ບັດນີ້ການຫຍິບສິ້ນຕໍ່ຕີນສົງຂ້າງເນາະ ເຮົາກໍຈະໄລ່ແບບໜຶ່ງເດີທຸກຄົນເດີ. ມາເບິ່ງນຳກັນວ່າຈະໄລ່ແບບໃດເນາະ. ແລ້ວໂຕທີ່ເຮົາຈະເອົາມາໄລ່ກໍຄືປຶ້ມຫົວນີ້ເນາະ ຄູ່ມືຫຍິບສິ້ນເນາະ ຄູ່ມືຫຍິບສິ້ນສູດໃໝ່ ງ່າຍສຸດນີ້ແຫຼະ. ເຮົາມາກາງໃສ່ເລີຍ ລູກຄ້ານຸ່ງເບື້ອງໃດ ຂວາໄປຊ້າຍບໍ່ ຊ້າຍໄປຂວາບໍ່. ຖ້າວ່າເປັນສິ້ນຕໍ່ຕີນໂຕນີ້ເນາະທຸກຄົນ ຕໍ່ຕີນທາງກາງໂຕນີ້ ເຮົາຈະໄລ່ເອົາຕາມໃນຄູ່ມືເລີຍເນາະ. ອັນນີ້ຄືວິທີຕໍ່ຕີນ ຈະໄລ່ໃນຄູ່ມືແບບນີ້ເລີຍ. ຄືລູກຄ້ານຸ່ງຊ້າຍເດີ ເບິ່ງຊ້າຍ ຊ້າຍໄປຂວາເນາະ ຊ້າຍໄປຂວາແບບຊີ້. ເຮົາກະມາເບິ່ງວິທີຫຍິບສິ້ນຕໍ່ຕີນສອງດຸເນາະ ນຸ່ງຊ້າຍໄປຂວາແບບຊີ້. ອັນນີ້ຈະເປັນບ່ອນຕໍ່ຕີນເນາະ ເຮົາຈະກາງໃສ່ນີ້ເລີຍກໍໄດ້ເດີທຸກຄົນເດີ. ນີ້ເຮົາຈະກາງໃສ່ ເພາະວ່າໃຫ້ອັນບ່ອນຕໍ່ຕີນເນາະ ບ່ອນຕໍ່ຕີນກັບປຶ້ມນີ້ ນີ້ ໃຫ້ມັນພຽງກັນເລີຍເນາະ ເຫັນບໍ່? ໂຕນີ້ຈະເປັນບ່ອນຕໍ່ຕີນເນາະ ບ່ອນຕໍ່ຕີນ. ແລ້ວເຮົາກໍຈະມາເບິ່ງແບບເລີຍ. ໃນແບບນີ້ທຸກຄົນຈະຂຽນວ່າວາງເກັດແຫຼກກ່ອນ ໃສ່ຢູ່ໃບຂ້າງຊ້າຍເນາະ ຫ່າງຈາກບ່ອນຕໍ່ຕີນປະມານ 2-3 ນິ້ວ 2 ຫຼື 3 ນິ້ວ ເຮົາກໍຈະມາວາງເກັດແຫຼກໃສ່ທາງໃບຂ້າງຊ້າຍໂຕນີ້. ແຕ່ນີ້ມານີ້ຈະເປັນໃບຂ້າງຊ້າຍ ແຕ່ຂ້າງນີ້ມານີ້ຈະເປັນໃບຂ້າງຂວາເນາະ ໂຕນີ້ຈະເປັນໃບຂ້າງຂວາ. ແລ້ວເຮົາຈະມາວາງເກັດແຫຼກໃສ່ໃບຂ້າງຊ້າຍ ກໍຄືປະມານນີ້. ເຮົາກໍຈະຂີດເລີຍເນາະ ກໍຄືຈະບອກລະອຽດໄປແບບນີ້ເລີຍເດີທຸກຄົນເດີ. ໜຶ່ງເນາະ ວາງເກັດແຫຼກ ໂຕນີ້ຈະເປັນເກັດແຫຼກຂ້າງຊ້າຍ ເກັດຂ້າງຊ້າຍ. ສອງ ຊອກເກັດທ້າຍ ເອົາທ້າຍຫານໃຫ້ສອງເນາະ. ອັນນີ້ທ້າຍຂອງລູກຄ້າຢູ່ທີ່ 39 ທຸກຄົນ ລູກຄ້າ 39 ຫານໃຫ້ສອງເນາະ ຫານໃຫ້ສອງໄດ້ເທົ່າໃດ ເຮົາກໍຈະແທກຈາກນີ້ເນາະ ອອກມາເລີຍ. ນີ້ ໃນປຶ້ມມີຮູບໃຫ້ເບິ່ງເດີທຸກຄົນເດີ ນີ້ລູກສອນເນາະ. ເອົາທ້າຍຫານໃຫ້ສອງໄດ້ເທົ່າໃດ ແລ້ວແທກອອກມາເລີຍ. ທ້າຍ 39 ເນາະ ເກືອບ 40 ກະ 19 ປາຍໆ ທຸກຄົນ 38 39 39 ເຕັມ ກໍຄືໄດ້ຢູ່ 19 ກັບ 4 ຂີດນີ້. ອັນນີ້ຈະເປັນທ້າຍຂ້າງເບື້ອງຊ້າຍ ແລ້ວກະທ້າຍຂ້າງເບື້ອງຂວາຂອງເຮົາ ຫຼື ຂອງລູກຄ້າເຮົາ ແລ້ວກະຂີດເຈິດເນາະ. ບັດນີ້ຈະໄດ້ທ້າຍເຕັມແລ້ວທຸກຄົນ. ຕໍ່ໄປຂັ້ນຕອນທີສາມເນາະ ນີ້ຈະມີຂຽນວ່າສາມເນາະ ໝາຍສາມຢູ່ນີ້. ຂັ້ນຕອນທີສາມກໍຄືຈະເອົາທ້າຍເນາະ ຮ່ອງໂຕນີ້ ເອົາທ້າຍຫານໃຫ້ສີ່ ຫຼືວ່າເອົາຮ່ອງນີ້ຫານໃຫ້ສອງ ທຸກຄົນໄດ້ເທົ່າໃດແລ້ວ ເຮົາກໍຂີດເນາະ ຈະໄດ້ຢູ່ທ້າຍ 39 ເນາະ 36 37 38 39 ເກົ້າກັບຫົກຂີດນີ້. ແລ້ວເຮົາຈະໄດ້ຮ່ອງກາງກົ້ນເດີ ໂຕນີ້ຈະເປັນຮ່ອງກາງກົ້ນນີ້. ຫຼັງຈາກເຮົາໄດ້ຮ່ອງກາງກົ້ນແລ້ວເນາະ ເຮົາຈະໄລ່ປົກກະຕິບາດນີ້ນະທຸກຄົນ. ໄລ່ປົກກະຕິກໍຄືເຮົາຈະໄລ່ກົ້ນຫ້າງ ແລ້ວກະເກັດກົ້ນເນາະ ຕາມໃນຮູບເລີຍເດີ. ບັດນີ້ເຮົາກໍຈະຊອກເກັດກົ້ນເນາະ ທ້າຍ 39 ເອົາເຈັດ ຫຼື ເຈັດປາຍໆເດີທຸກຄົນເດີ. ນີ້ເຮົາກໍຈະຂີດແບບນີ້ ຈາກນີ້ອອກມາສາມເຄິ່ງ ຈາກນີ້ອອກມາສາມເຄິ່ງເນາະ. ໃນປຶ້ມກໍຈະມີບອກຄືກັນທຸກຄົນ. ຂັ້ນຕອນທີສາມ ທີສີ່ເນາະ ງ່າຍໆ ບໍ່ຕ້ອງຫ່ວງ. ຈະບອກໄປແບບນີ້. ຫຼັງຈາກນັ້ນຊອກກົ້ນຫ້າງປົກກະຕິ ເຫັນບໍ່ທຸກຄົນ? ຊອກຫົວເກັດນີ້ປົກກະຕິເນາະ. ຫົວເກັດສີ່ເກັດແມ່ນເອົາຕາມໜ້າທີເຈັດ ສູດທ້າຍລື່ນແອວເທົ່າໃດກໍເອົາຕາມນັ້ນ. ນີ້ ຫົວເກັດສີ່ເກັດກໍຄື ໜຶ່ງ ສອງ ສາມ ສີ່ເນາະ. ເຮົາກໍມາເບິ່ງເອົາໜ້າທີເຈັດເລີຍເນາະ. ຖ້ານຸ່ງຂວາໄປຊ້າຍ ແມ່ນລົງເກັດແຫຼກຢູ່ຂ້າງເບື້ອງຂວາ ນີ້ກໍຈະມີເນາະ ນຸ່ງຂວາໄປຊ້າຍ. ທຸກຄົນກໍມີເທົ່ານຸ່ງຊ້າຍໄປຂວາ ແລະ ຂວາໄປຊ້າຍແຫຼະ ສຳລັບຊິ້ນຕໍ່ຕີນໂຕນີ້. ແລ້ວເຮົາກໍເບິ່ງໜ້າທີເຈັດເນາະ. ສູດນີ້ທຸກຄົນ ແອວເພິ່ນ 34 ເຫັນໄໝ? ແອວ 34 ສະແດງວ່າລື່ນກັນມີແຕ່ 5 ນິ້ວເນາະ. ເຮົາກໍມາເບິ່ງເອົາຢູ່ນີ້ທຸກຄົນ 5 ນິ້ວ ທ້າຍລື່ນແອວມີຕັ້ງແຕ່ 5 ນິ້ວເນາະ. ເຮົາກໍຈະເອົາຢູ່ທີ່ນີ້ ນ້ອຍໆ ນ້ອຍໆ ເກັດຂອງເພິ່ນ ນີ້ແບບຊີ້ເລີຍຈ້າ. ແລ້ວກະຖືວ່າໂອເຄ. ຄວາມຍາວຂອງເກັດແມ່ນ ອັນນີ້ກະປົກກະຕິເນາະ ເກັດກົ້ນກະຫ້າເຄິ່ງ ເກັດຂ້າງ ອັນນີ້ເກັດກົ້ນຫ້າເຄິ່ງ ເກັດຂ້າງເຈັດ ເກັດໜ້າຫ້າເດີ. ສຳລັບແອວ 32 33 ຂຶ້ນໄປເນາະທຸກຄົນເນາະ. ອັນນີ້ກໍຖືວ່າໂອເຄແລ້ວ ວິທີໄລ່ເກັດຖືວ່າງ່າຍເດີ. ຜູ້ໃດທີ່ບໍ່ເປັນ ບໍ່ເຄີຍຫຍິບມາກ່ອນເນາະ ແມ່ໜູບອກເລີຍວ່າ ຖ້າວ່າຕັ້ງໃຈເນາະ ສາມາດເປັນໄດ້ເດີ. ຊື້ປຶ້ມໄປແລ້ວບໍ່ເຂົ້າໃຈ ທັກຖາມທາງ WhatsApp ໄດ້ທຸກຄົນເນາະ. ຕອນນີ້ໂທລະສັບກໍຍັງມີບັນຫານິດຈັກໜ້ອຍ ກໍຄືມັນເປືອງເນັດນະເນາະ ມັນເປືອງເນັດນະ ເລີຍ ໂອ້ຍ ຈັກແມ່ນຫຍັງ ລອງປ່ຽນຊິມໃໝ່ລອງເບິ່ງນະເນາະ. ທັກ WhatsApp ໄດ້ເດີ ຕອນນີ້ຍັງເປັນ WhatsApp ເບີເກົ່າເນາະ 00078158954 ໄດ້ຢູ່ເດີທຸກຄົນເດີ ທັກຖາມໄດ້. ຊື້ໄປແລ້ວບໍ່ເຂົ້າໃຈເນາະ ແມ່ໜູອະທິບາຍໃຫ້ທຸກຄົນງ່າຍໆ ບໍ່ຍາກ. ຖ້າວ່າຫຍິບຈັກເປັນແລ້ວເນາະ ແຮ່ງງ່າຍ ເປັນແນ່ນອນທຸກຄົນ ເພາະວ່າເປັນສູດທີ່ເຂົ້າໃຈງ່າຍ ເປັນໄວອີ່ຫຼີ. ນີ້ເຫັນບໍ່? ເພາະວ່າການຂີດອັນນີ້ເຮົາກໍຈະຂີດຄືກັນເນາະ ຕ່າງແຕ່ຫົວເກັດມັນເທົ່ານັ້ນທຸກຄົນ ແລ້ວກໍວິທີການໄລ່ ບໍ່ຕ້ອງເປັນຫ່ວງ ບໍ່ວ່າຈະເປັນເລື່ອງການຊອກຄວາມກວ້າງເນາະ. ບັດນີ້ເຮົາຂີດເກັດ ຫຍິບເກັດແລ້ວ ເຮົາກໍຈະໄປຊອກຄວາມກວ້າງທຸກຄົນ. ການໄປຊອກຄວາມກວ້າງກໍຄືຢູ່ທີ່ໜ້າທີ 49 ແລ້ວກໍ 50 ເນາະ. ສຳລັບທຸກໆຜືນແມ່ນຈະ ມາໜ້ານີ້ເລີຍ. ຫຼັງຈາກເຮົາຂີດເກັດແລ້ວ ເຮົາໄປຫຍິບເກັດແລ້ວ ເຮົາມາຈັດຊອກຄວາມກວ້າງໜ້ານີ້ເລີຍ. ສູດໃດກໍແລ້ວແຕ່ເນາະ ແອວຫຍັງກໍແລ້ວແຕ່ທຸກຄົນ ແອວທ້າຍເທົ່າໃດກໍແລ້ວແຕ່ ເຮົາໄລ່ເກັດແລ້ວ ຂີດເກັດແລ້ວ ແມ່ນເຮົາຈະມາໜ້ານີ້ທຸກຄົນ ຖືວ່າງ່າຍເດີ. ຜູ້ໃດສົນໃຈກໍສັ່ງໄດ້ເດີທຸກຄົນເດີ. ຢາກເປັນຊ່າງປີ 2024 ບອກເລີຍວ່າ ໂອ້ຍ ດີໃຈເດີ ໄດ້ອອກປຶ້ມຄູ່ມືເຫຼັ້ມນີ້ມາເນາະ ເພາະວ່າສ້າງໃຫ້ຄົນມີອາຊີບຫຼາຍຄົນແລ້ວເນາະທຸກຄົນເນາະ ຫຼາຍຄົນແລ້ວ ແລ້ວກໍຍອດຂາຍກໍຫຼາຍຮ້ອຍຫົວເລີຍເດີເນາະ. ສ້າງອາຊີບກໍຫຼາຍຮ້ອຍຄົນແລ້ວຄືກັນເນາະ. ຂອບໃຈຫຼາຍໆເດີ ສົນໃຈສັ່ງໄດ້ຈ້າ.